ສະບາຍດີເນາະ, ສຳລັບມື້ນີ້ກໍຈະມາຮຽນຮູ້ໃນເລື່ອງຂອງການນຳໃຊ້ໂປຣແກຣມໃນການນຳໃຊ້ເຄື່ອງຈັກກ່ຽວກັບເຄື່ອງກັດເນາະ. ເຊິ່ງກ່ອນອື່ນເຮົາໄປເຂົ້າທີ່ໂປຣແກຣມ 3D Maker ນີ້ເລີຍເນາະ. ເມື່ອເຂົ້າໂປຣແກຣມຈະຂຶ້ນມາໜ້ານີ້ໃຫ້ເນາະ. ແລ້ວເຮົາໄປທີ່ໂໝດຂອງເຄື່ອງຈັກກັດເນາະ, ຄຳວ່າ CNC G Code Generator ນີ້ເນາະ, ຕິກເຂົ້າໄປເລີຍ. ກົດໄປ ເນີ້ຍ ໃນສ່ວນໜ້າຕ່າງຂອງໂໝດເຄື່ອງກັດນີ້ ກໍຈະມີທູນໃຫ້ເລືອກ ຊື່ວ່າ Carving V Bit ກໍຄືໃນສ່ວນຂອງການແກະລາຍຂຶ້ນສະຫຼັກຊີ້ເນາະ, ຫຼືວ່າ Flat End Mill ນີ້ກໍຄືເລື່ອງຂອງດອກກັດ End Mill ເນາະ, ດອກອັນນ່າ ໜ້າແປ້ນເນາະ, ດອກກັດ ແລ້ວກໍ Ball End Mill ດອກຫົວກົມເນາະ. ແຕ່ວ່າທັງນີ້ທັງນັ້ນກໍຕ້ອງອີງໃສ່ວ່າເຄື່ອງເຮົາມີຕົວໃດເນາະ, ແລ້ວກໍເອົາໄປໃຊ້ງານຮູບແບບໃດເນາະ. ສຳລັບງານນີ້ຂ້າພະເຈົ້າກໍຈະໃຊ້ເລື່ອງຂອງ Flat End Mill ເນາະ, ຕິກເຂົ້າໄປ. ສ່ວນທີສອງ ໃນເລື່ອງຂອງການ Configuration ນີ້ກໍຄື ໃນຮູບແບບຂອງການເອົານຳພາບເຂົ້າມາ ຫຼືວ່າຈະເປັນຕົວໜັງສືເນາະ. ຕົວຢ່າງວ່າຈະໃຊ້ Resize ກໍຈະເປັນສີຈາງໆໜ້ອຍໜຶ່ງ. ສຳລັບ Vector ກໍຈະໃນຮູບແບບຂອງເຂັ້ມ ສີເຂັ້ມ. ຄວາມໝາຍເຂັ້ມນີ້ກໍຄືມັນຈະປັບ Content ໃນຂອງການກັດຫັ້ນເນາະ ວ່າເລິກຕື້ນແນວໃດເນາະ. ສ່ວນ Preview ຫຼັງຈາກເສັດແລ້ວ ພວກ Preview ແລ້ວເຂົ້າ Generate ຕາມລຳດັບເລີຍເນາະ. ແຕ່ກ່ອນອື່ນຈະເອົາຮູບພາບເຂົ້າມາກ່ອນ ເຊັ່ນວ່າ ຂ້າພະເຈົ້າຈະເອົາ Resize ມາເບິ່ງເນາະ, ໂດຍເອົາຮູບພາບຈາກເດີມເນາະ. ຂ້າພະເຈົ້າຈະເອົາໂຕ TCP ໂລໂກ້ນີ້ເຂົ້າໄປ. ນີ້ສຳລັບ Vector ບາດນີ້ Vector ນີ້ກໍຈະ ເລື່ອງຂອງຮູບພາບຈະເປັນລັກສະນະຂອງໄຟລ໌ສະເພາະທາງເນາະ, ແຕ່ເຮົາສາມາດເອົາຮູບໄຟລ໌ທີ່ມີຄວາມເໝາະສົມມາສາມາດໃຊ້ການໄດ້ເນາະ. ເຊິ່ງໃນຮູບນີ້ຂ້າພະເຈົ້າຈະເອົາເປັນສອງໂລໂກ້ໃຫ້ເບິ່ງເນາະ ວ່າມັນຈະເປັນແນວໃດເນາະ. ໃນສ່ວນຂອງເທັກ ເຮົາກໍສາມາດຂຽນຕົວໜັງສືໃສ່ໃນນີ້ໄດ້ເນາະ, ອາດຈະເປັນພາສາລາວ ພາສາຫຍັງກໍໄດ້ເນາະ. ເນາະ ຊິປະມານນີ້ ໂດຍສີມັນຈະເປັນແນວໃດນັ້ນ ແຕກຕ່າງກັນແນວໃດນະ ກໍເບິ່ງເນາະ. ຕົວນີ້ຈະເປັນຂອງ Resize ຕົວນີ້ຈະເປັນ Vector ແລ້ວກໍຕົວນີ້ເປັນ TCP ນີ້ເປັນຕົວໜັງສືເນາະ. ເຮົາກໍສາມາດໄປພິມໃສ່ນີ້ໄດ້ນະ ຕົວໜັງສື. ອັນນີ້ກໍຈະເປັນຟອນນະ ເນາະ ເຮົາສາມາດໃຊ້ໄດ້ເນາະ. ຫຼັງຈາກໂອເຄແລ້ວ ເຮົາມາເບິ່ງວ່າ ອັນນີ້ສ່ວນຫຼາຍມັນຈະເປັນມາດຕະຖານມາຢູ່ແລ້ວເນາະ, ແຕ່ເຮົາສາມາດປັບເຕີມເສີມແຕ່ງໄດ້ ບໍ່ເປັນຫຍັງເນາະ, ຂຶ້ນກັບຄວາມຖະໜັດ, ແຕ່ວ່າອາຈານຈະຂໍບໍ່ຟ້າວໄປລົງເລິກຕົວນັ້ນເນາະ. ຫຼັງຈາກນັ້ນກໍມາໃນສ່ວນຂອງການນຳໃຊ້ ອັນນ່າ ຄຳສັ່ງ Preview ເນາະ, ຈະໃຫ້ເບິ່ງວ່າຮູບລັກສະນະຂອງງານເຮົາເປັນແນວໃດ. ແຕ່ນີ້ມັນຈະເຮັດສ້າງໄດ້ແຕ່ສະເພາະງານຕົວທີ່ຊ້າຍ, ສ່ວນງານຂວານີ້ຍັງບໍ່ສ້າງໄດ້ເນາະ, ເນື່ອງຈາກວ່າມັນກໍມີບັນຫາໃນຊຸດເລື່ອງຂອງພາບເນາະ. ມັນກໍຈະເປັນໄດ້ຊີ້ມາ ຖ້າຫາກວ່າເຮົາກົດ Preview ແລ້ວກໍ Generate ລົງໄປ. ເມື່ອ Generate ຄົບແລ້ວ ເຮົາກໍຈຶ່ງທຳການ Export to ອັນນັ້ນ ຫຍັງກໍວ່າໄປເນາະ USB ບໍເນາະ ຫຼືວ່າຫຍັງ ຫຼືວ່າຈະເປັນ Workpage ຫຼືເຮົາສາມາດກັບຄືນໄດ້ເນາະ. ລົບອອກ ເຮົາສາມາດປັບແຕ່ງ ຫຼັງຈາກນັ້ນເຮົາກໍທຳການເຮັດແບບເກົ່າເນາະ Preview ເມື່ອ Preview Tool Path Successfully ແລ້ວເນາະ ສົມບູນແບບແລ້ວກໍ Generate Code ເນາະ. ຕົວນີ້ກໍ G Code ກໍຈະເຂົ້າ ຖືວ່າແລ້ວແລ້ວ ແລ້ວກໍ Load to Next Page ມັນກໍຈະໂຫຼດເຂົ້າມາໃນຮູບແບບຂອງງານໃຫ້ເຮົາເນາະ. ອັນນີ້ຄືເສັ້ນງານຂອງເຄື່ອງກັດ ດອກກັດມັນຈະແລ່ນໄປຕາມເສັ້ນນີ້ເນາະ, ມັນກັດແລ້ວຈະເປັນຮ່ອງລອຍແບບນີ້ໃຫ້ເນາະ ສາລາ. ຈາກນັ້ນເຮົາກໍສາມາດເອົາໃສ່ເຄື່ອງສຽບເຂົ້າເນາະ, ແລ້ວກໍເຮົາກໍມາທຳການໂຫຼດໄປໃຊ້ໃນງານໄດ້ ໂດຍການ ທີໜຶ່ງກໍຄືເຮົາມາຄົ້ນຫາຮູບພາບ ຄົ້ນຫາເຄື່ອງຈັກເນາະ, ເມື່ອມັນຈະຂຶ້ນ E03 ບໍ ຫຍັງວ່າໄປຕາມ ແລ້ວແຕ່ເຄື່ອງຈັກ OMS ບໍ ຊີ້ເນາະ, ມັນຈະໂຊໃຫ້ເຮົາກົດເລືອກ. ຈາກນັ້ນເຮົາກໍທຳການ Open ເນາະ, Open ແລ້ວ ແລ້ວກໍທຳການ Play ເຄື່ອງຈັກມັນກໍຈະທຳງານແລ່ນໄປຕາມແນວເຂດຂອງເຮົາທີ່ຕ້ອງການ ຈາກສູນຫັ້ນເນາະ. ສຳລັບວິດີໂອນີ້ກໍຈະຂໍຈົບພຽງເທົ່ານີ້ກ່ອນເນາະ, ຂອບໃຈ.